ແມ່ນບໍ່? ນອນເຮືອນອາຈານນີ້ກໍໄດ້. ໂອ້ ນັກຮຽນນອນເບິດ ເຂົາໄປເສັງຢູ່ຊົນເຜົ່າ. ບໍ່? ໄປເສັງຈັກມື້ລະ? ເສັງສອງມື້ ສາມມື້ ໄປຜ່ານລະບຽບ ມື້ອື່ນມື້ສຸດທ້າຍ. ມື້ອື່ນມື້ສຸດທ້າຍ. ໂອ້ ໄຄແນ່ເນາະ ມື້ອື່ນ. ປາດ ນ້ຳຖ້ວມທາງ ໂອ້ ນ້ຳຖ້ວມເຂດຂົວ ມາຍ່າງເບິ່ງເດີ ໜອງກໍຖ້ວມເບິດເລີຍ ໜອງ ໂອ້ ເຈື່ອນໝົດເລີຍຄັນໜອງ. ໂອ້ ພິລຶກເລີຍ ໂອ້ ອີຫຍັງເດ ບໍ່ໄດ້ໃສ່ເກີບ. ໂອ້ ແຫ້ງອີ່ຫຼີນະ ລົດຈັກໄປບໍ່ໄດ້ເລີຍ ລົດຈັກລົດໃຫຍ່ ຈຸດນີ້. ມື້ເຊົ້ານ້ຳຫຼາຍບໍ່? ຫຼາຍກວ່ານີ້ບໍ່ມື້ເຊົ້າ? ຫຼາຍກວ່ານີ້ ບໍ່? ນີ້ມັນລົງແລ້ວເນາະ. ໂອ້ ໄປເສັງກໍຍັງຍາກ ແມ່ນບໍ່? ນອນເຮືອນອາຈານນີ້ກໍໄດ້. ໂອ້ ນັກຮຽນນອນເບິດ ເຂົາໄປເສັງຢູ່ຊົນເຜົ່າ. ບໍ່? ມັນຖ້ວມແຕ່ມື້ວານບໍ່ ຫຼືວ່າມື້ຄືນ? ຖ້ວມມື້ຄືນເນາະ ບໍ່? ຂະໜາດວ່າບົກນີ້ຍັງແຫ້ງຢູ່ເດ້. ລົດຍັງໄປບໍ່ໄດ້ ໄປແລ້ວນ້ຳມັນແຫ້ງ ເບື້ອງນັ້ນໃສ່ເບື້ອງນີ້ ມັນພັດລົງຮ່ອງເລີຍ. ໂຄດແຫ້ງເລີຍນະ. ໂອ້ ໄປເສັງຈັກມື້ລະ? ເສັງສອງມື້ ສາມມື້ ໄປຜ່ານລະບຽບ ມື້ອື່ນມື້ສຸດທ້າຍ. ມື້ອື່ນມື້ສຸດທ້າຍ. ໂອ້ ໄຄແນ່ເນາະ ມື້ອື່ນ. ມື້ອື່ນນ້ຳຂຶ້ນນີ້ບໍ່ຈັກເນາະ ຄັນຝົນຕົກນີ້. ຕົກເລີຍກໍຊິຂຶ້ນແລ້ວດຽວນີ້. ທາງໄປທາງເມືອງເຊ. ຖ້ວມແຮງ ຖ້ວມແຮງຈຸດນີ້ນີ້ ລົດໄປບໍ່ໄດ້ເລີຍ ລົດຈັກລົດໃຫຍ່. ທົ່ງນາທາງນັ້ນກໍຖ້ວມໝົດເລີຍເນາະ ບໍ່ຢູ່. ຢູ່ບ້ານກໍຖ້ວມ. ທາງໃດ? ຢູ່ບ້ານ. ບ້ານອີຫຍັງ? ບ້ານທຳເສນ. ບໍ່? ຖ້ວມໝົດບໍ່? ຖ້ວມ ຖ້ວມໝົດ ແຖວໃນອັນຖ້ວມໝົດ. ໂອ້ ບ້ານທຳເສນຖ້ວມ. ທາງຢູ່ບ້ານນີ້ກໍຖ້ວມ ຖ້ວມຈົນພໍລົດໄປບໍ່ທັນໄດ້. ໂອ້ ນ້ຳໂຄດແຮງເລີຍນະ. ຖ້ວມຄັກຖ້ວມແນ່ເລີຍປີນີ້.